ໂຮມຊຸມນຸມລະນຶກເຖິງວັນຄ້າຍວັນເກີດປະທານໄກສອນ ພົມວິຫານ ຕັ້ງແຕ່ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ຄົບຮອບ 105 ປີພໍດີ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ, ເຊິ່ງວ່າເປັນວັນໂຮມຊຸມນຸມເລື່ອງຂອງການລະນຶກເຖິງວັນຄ້າຍວັນເກີດປະທານໄກສອນ ພົມວິຫານ ຕັ້ງແຕ່ວັນທີ 13 ທັນວາ ປີ 1920 ຈົນມາເຖິງວັນທີ 13 ທັນວາ ປີ 2025 ປີນີ້ຖືວ່າຄົບຮອບ 105 ປີພໍດີ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ພິທີໂຮມຊຸມນຸມລະນຶກເຖິງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຕັ້ງແຕ່ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ໄດ້ຈັດຂຶ້ນໃນວັນທີ 12 ທັນວາ ປີ 2025 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ມີບັນດາການນຳ, ອະດີດການນຳຂັ້ນສູງຂອງພັກລັດ, ພະເຖລະ ແລະ ນຸເຖລະ, ທູຕານຸທູດ, ພະນັກງານອາວຸໂສບຳນານ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຊາວໜຸ່ມເຍົາວະຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດ ໂດຍທ່ານໄດ້ໃຫ້ຍົກໃຫ້ເຫັນຜົນງານ ແລະ ກະຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ຜູ້ນຳພາກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາອິດສະຫຼະພາບ ແລະ ກະເອກະລາດ ມາສູ່ປະເທດຊາດ, ກ່າວເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາຜູ້ນຳຂອງພັກເຮົາ ຄົ້ນຄວ້າວາງຍຸດທະສາດການຕໍ່ສູ້ຢ່າງຖືກຕ້ອງ, ໂດຍໄດ້ສົມທົບກັບການຕໍ່ສູ້ດ້ວຍຫຼາຍຮູບການ ໄປພ້ອມໆກັນຢ່າງແໜ້ນແຟ້ນ ເປັນຕົ້ນ ການເປີດສະໜາມຮົບດ້ານການທະຫານໄປພ້ອມໆກັບການຕໍ່ສູ້ທາງດ້ານການເມືອງ, ທາງກົດໝາຍ ແລະ ກະທາງການທູດ, ກໍຄືໄດ້ນຳໃຊ້ຮູບການທັງຕໍ່ສູ້, ທັງເຈລະຈາ, ສ້າງຄວາມຖືກຕ້ອງ, ປອງດອງຊາດ, ໂດຍການສ້າງຕັ້ງລັດຖະບານປະສົມເຖິງສາມຄັ້ງ ແລະ ໄດ້ດຳເນີນຍຸດທະສາດ, ຍຸດໂທບາຍອັນນິ້ມນວນ, ຄ່ອງແຄ້ວ, ມີຫຼັກການກັບຝ່າຍກົງກັນຂ້າມ, ເຮັດໃຫ້ການປະຕິວັດ ກໍຄືຂະບວນການຕໍ່ສູ້ຂອງກຳລັງຮັກຊາດ ໄດ້ເຕີບໃຫຍ່ຂະຫຍາຍຕົວ, ຍາດໄດ້ໄຊຊະນະເປັນຂັ້ນໆມາ. ປະທານໄກສອນ ພົມວິຫານ ເປັນນັກຍຸດທະສາດທີ່ກຳແໜ້ນຈຸດພິເສດຂອງຄົນລາວ, ສັງຄົມລາວ, ທັງຮູ້ສ້າງພາວະການປະຕິວັດໃຫ້ແຕ່ລະສະໜາມຮົບ, ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ ພັນປີມີເທື່ອໜຶ່ງ, ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດເອົາອຳນາດການປົກຄອງປະຕິວັດມາໄດ້ດ້ວຍການໃຊ້ຍຸດທະສາດແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນ, ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975 ອັນເປັນການໄຂສັງກາດໃໝ່, ສັງກາດແຫ່ງເອກະລາດແຫ່ງຊາດ ແລະ ກະອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນບັນດາເຜົ່າຂອງພວກເຮົາ. ພາຍຫຼັງທີ່ຊາດເຮົາຕົກເປັນເມືອງສວຍເມືອງຂຶ້ນຂອງຕ່າງປະເທດມາເປັນເວລານັບຮ້ອຍໆປີ, ທ່ານ ທອງລຸນ ສີສຸລິດ ຍັງໄດ້ຮຽກຮ້ອງໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ກະປວງຊົນລາວທັງຊາດ ເພີ່ມທະວີຄວາມສາມັກຄີ, ເປັນເອກະພາບ ແລະ ກະຄວາມເປັນປຶກແຜ່ນຂອງຊາດ ໃຫ້ກາຍເປັນຫີນສິລາອັນໝັ້ນແກ່ນໃຫ້ແກ່ກ້ອນກຳລັງມະຫາສາມັກຄີພາຍໃນຊາດ, ຕ້ອງໄດ້ເຊີດຊູຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດ, ສິນທຳປະຕິວັດ ແລະ ກະແບບແຜນດຳລົງຊີວິດລຽບງ່າຍ, ປອດໃສ, ຂາວສະອາດ ທີ່ປະທານໄກສອນ ພົມວິຫານ ໄດ້ສ້າງເປັນຕົວແບບໄວ້ໃນການດຳລົງຊີວິດ ແລະ ການນຳພາຊີ້ນຳຂອງເພິ່ນ. ຍົກສູງຄວາມເປັນເຈົ້າການປະດິດສ້າງໃນການປັບປຸງບູລະນະແນວທາງແຜນນະໂຍບາຍໃຫ້ແທດເໝາະສອດຄ່ອງກັບເງື່ອນໄຂສະພາບຈຸດພິເສດໃນແຕ່ລະໄລຍະຂອງການປະຕິວັດທົ່ວປະເທດ. ຍຶດໝັ້ນ ແລະ ກະເສີມຂະຫຍາຍຈິດໃຈຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ສົມທົບຢ່າງແໜ້ນແຟ້ນລະຫວ່າງລັດທິຮັກຊາດອັນແທ້ຈິງກັບລັດທິສາກົນອັນຜ່ອງໃສ ເພື່ອເສີມຂະຫຍາຍກຳລັງແຮງພາຍໃນຊາດ, ສົມທົບກຳລັງແຮງຂອງຍຸກສະໄໝເຂົ້າໃນການພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຕັ້ງແຕ່ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ປະທານໄກສອນ ພົມວິຫານ ເປັນຜູ້ນຳທີ່ດີເລີດ, ເປັນນັກຮົບປະຕິວັດທີ່ກ້າແກ່ນ, ນ. ທ່ານເຄີຍເປັນຜູ້ບັນຊາການສູງສຸດຂອງກຳລັງປະກອບອາວຸດປະຊາຊົນລາວ ໃນວັນທີ 20 ມັງກອນ ປີ 1949. ຕາງໜ້າໃຫ້ແກ່ພັກ, ປະທານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຂຶ້ນ ຢູ່ຕໍ່ໜ້າກອງຮ້ອຍລາຊະວົງ ໂດຍແມ່ນທ່ານເອງເປັນຜູ້ບັນຊາໂດຍກົງ ຕະຫຼອດໄລຍະແຫ່ງການຕໍ່ສູ້ຕ້ານພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່ ກໍຄືໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານໄດ້ຊີ້ນຳຢ່າງຈົດຈ່ອຕໍ່ກັບການຝຶກຝົນຫຼໍ່ຫຼອມກໍ່ສ້າງກຳລັງປະກອບອາວຸດປະຊາຊົນ, ພ້ອມທັງໄດ້ອຸທິດເຫື່ອແຮງສະຕິປັນຍາ ແລະ ກະຄວາມຮູ້ຄວາມສາມາດຂອງຕົນເອງເຂົ້າໃນການນຳພາ ແລະ ບັນຊາກຳລັງປະກອບອາວຸດ, ຍາດເອົາໄດ້ໄຊຊະນະຕະຫຼອດມາ, ໂດຍເຮັດລ່ອນໜ້າທີ່ທີ່ຊາດ ແລະ ປະຊາຊົນມອບໝາຍໃຫ້. ໃນການນຳພາການຕໍ່ສູ້, ປະທານໄກສອນ ພົມວິຫານ ໄດ້ກຳແໜ້ນທັດສະນະການນຳໃຊ້ການຕໍ່ສູ້ດ້ວຍກຳລັງປະກອບອາວຸດ ສົມທົບແໜ້ນກັບການຕໍ່ສູ້ທາງດ້ານການເມືອງຂອງປະຊາຊົນຢ່າງກວ້າງຂວາງ. ບົດຮຽນຕົວຈິງຂອງການປະຕິວັດຢູ່ລາວໄດ້ຢັ້ງຢືນໃຫ້ເຫັນວ່າ ມີແຕ່ເສັ້ນທາງດຽວເທົ່ານັ້ນທີ່ຖືກຕ້ອງເພື່ອຍາດເອົາເອກະລາດອິດສະຫຼະພາບໃຫ້ແກ່ຊາດ, ນັ້ນຄືເສັ້ນທາງຮຸນແຮງປະຕິວັດ ແມ່ນກຳລັງຮຸນແຮງຂອງມະຫາຊົນ, ເຊິ່ງສະແດງອອກໃນສອງຮູບການ ຄືການຕໍ່ສູ້ດ້ານການເມືອງ, ການຕໍ່ສູ້ດ້ານກຳລັງປະກອບອາວຸດ. ທັງສອງຮູບການຕໍ່ສູ້ນີ້ຕ້ອງໄດ້ປະສານສົມທົບຢ່າງກົມກຽວ, ຄ່ອງແຄ້ວ ແລະ ກໍມີໄຫວພິບ ແລະ ກະເດັດດ່ຽວໜຽວແໜ້ນ. ໃນນິພົນບາງບົດຕົ້ນຕໍ ແລະ ກະບາງບັນຫາກ່ຽວກັບທິດທາງໃໝ່ຂອງການປະຕິວັດ, ປະທານໄກສອນ ພົມວິຫານ ໄດ້ຊີ້ອອກໄປພ້ອມໆກັບການກໍ່ສ້າງກຳລັງການເມືອງຂອງມະຫາຊົນ. ພັກເຮົາໄດ້ຖືເປັນສຳຄັນທີ່ສຸດການສ້າງກຳລັງປະກອບອາວຸດປະຊາຊົນ, ເພາະວ່າຈຸດພິເສດຂອງການປະຕິວັດປະເທດເຮົານັ້ນ ແມ່ນໄດ້ມີການດຳເນີນການຕໍ່ສູ້ດ້ວຍກຳລັງອາວຸດແຕ່ຫົວທີໂລດ ແລະ ກະຕໍ່ສູ້ນັ້ນໄດ້ສອດຫ້ອຍໄປຕະຫຼອດໃນຂະບວນວິວັດແຫ່ງການປະຕິວັດໃນປະເທດເຮົາ. ໃນຂະບວນວິວັດແຫ່ງການປັບປຸງກໍ່ສ້າງກຳລັງການເມືອງຂອງປະຊາຊົນນັ້ນ, ບັນດາກຳລັງປະກອບອາວຸດໃຫ້ເຕີບໃຫຍ່ຂະຫຍາຍຕົວກວ້າງຂວາງໃນໝູ່ມະຫາຊົນ ແລະ ນັບມື້ນັບເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ເລີ່ມຈາກການສ້າງບັນດາກຳລັງປະກອບອາວຸດປະຊາຊົນໃນທ້ອງຖິ່ນ, ກ້າວໄປເຖິງການກໍ່ສ້າງກຳລັງປະກອບອາວຸດປະຈຳການເທື່ອລະກ້າວ, ສ້າງຕັ້ງກຳລັງຫຼວງເຄື່ອນທີ່ໃນແຕ່ລະສະໜາມຮົບ, ກ້າວຂຶ້ນເປັນກຳລັງເຄື່ອນທີ່ໃນບັນດາສະໜາມຮົບຍຸດທະສາດໃນທົ່ວປະເທດ. ຕະຫຼອດຂະບວນວິວັດແຫ່ງການເຄື່ອນໄຫວຂອງຕົນ, ບັນດາກົມກອງກຳລັງຫຼວງກໍໄດ້ກາຍເປັນກຳລັງແຮງໃນການຂະຫຍາຍກຳລັງການເມືອງຂອງມະຫາຊົນ ອັນນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ກະເຂັ້ມແຂງຂຶ້ນ. ການປະສານສົມທົບຢ່າງເປັນຈັງຫວະ ແລະ ກະກົມກຽວກັນລະຫວ່າງກຳລັງຕໍ່ສູ້ການເມືອງ ແລະ ການທະຫານນີ້ດີຂຶ້ນເທົ່າໃດ, ມັນເຮັດໃຫ້ແຕ່ລະກຳລັງເຂັ້ມແຂງ ແລະ ກະເຕີບໃຫຍ່ຂະຫຍາຍຕົວຂຶ້ນເທົ່ານັ້ນ. ສະນັ້ນ, ກຳລັງປະກອບອາວຸດປະຊາຊົນເຮົາຈຶ່ງມີລັກສະນະເປັນທັງກອງກຳລັງສູ້ຮົບ ແລະ ກອງກຳລັງການເມືອງຂອງພັກ. ມັນເປັນທັງກຳລັງທີ່ມາຈາກປະຊາຊົນ, ສູ້ຮົບເພື່ອປະຊາຊົນຢ່າງແທ້ຈິງ. ໃນການນຳພາພາລະກິດຕໍ່ສູ້ປະຕິວັດ, ພວກເຮົາມີປະທານໄກສອນ ພົມວິຫານ ເປັນຜູ້ນຳໜ້າໃນການໝູນໃຊ້ການຕໍ່ສູ້ທາງການທະຫານ ແລະ ການເມືອງ ແລະ ການຕ່າງປະເທດຢ່າງມີໄຫວພິບ, ຮູ້ຕີສັດຕູໃຫ້ລ່າຖອຍໄປເທື່ອລະກ້າວ, ຍາດເອົາໄຊຊະນະເປັນແຕ່ລະພາກສ່ວນ, ຮູ້ສ້າງກາລະໂອກາດ ແລະ ນຳໃຊ້ກາລະໂອກາດຢ່າງຖືກຕ້ອງ, ເດັດດ່ຽວເຕົ້າໂຮມກຳລັງແຮງສັງລວມທີ່ວ່າມີລັກສະນະຕັດສິນ ເຊັ່ນ ການລຸກຮືຂຶ້ນຍຶດອຳນາດພາບດຽວໃນທົ່ວປະເທດ ລະຫວ່າງເດືອນພຶດສະພາປີ 1975 ແລະ ໄຊຊະນະອັນໃຫຍ່ຫຼວງໃນການປ້ອງກັນປິຕຸພູມຢູ່ຊາຍແດນທິດຕາເວັນຕົກນັ້ນ ໄດ້ພິສູດຢ່າງແຈ່ມແຈ້ງເຖິງຄວາມສະຫຼາດສ່ອງໃສ ແລະ ປະດິດສ້າງໃນການນຳພາຂອງພັກເຮົາ ໃນການປະເຊີນໜ້າກັບບັນດາອິດທິກຳລັງຮຸກຮານທີ່ໃຫຍ່ໂຕກວ່າ. ໃນສະໄໝຂອງການປະຕິວັດ, ປະທານໄກສອນ ພົມວິຫານ ໄດ້ຊີ້ອອກມາວ່າ ວຽກປ້ອງກັນຊາດ, ປ້ອງກັນຄວາມສະຫງົບຍັງເປັນໜ້າທີ່ແຖວໜ້າ ແລະ ກະມີຄວາມສຳຄັນອັນດັບໜຶ່ງ. ສະນັ້ນ, ພວກເຮົາຕ້ອງລະດົມກຳລັງແຮງສັງລວມຂອງປວງຊົນ ອອກປັບປຸງການປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ, ຈັດຕັ້ງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ທ້ອງຖິ່ນໃຫ້ໜັກແໜ້ນ, ຕັ້ງໜ້າປັບປຸງສະມັດຕະພາບຂອງບັນດາກຳລັງປະກອບອາວຸດໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາເອົາມານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.